562 ນະ ກໍຖືວ່າປີນີ້ ປາຖະກະຖາທຳ ບັນລະຍາຍທຳໂດຍເຈົ້າອະທິການວັດຍາທ່ານບຸນອວນ ບຸນຍາລິດ. ບຸນອອກພັນສາມານີ້ ມື້ແທ້ພໍ່ແມ່ເຮົາກໍມາຫຼາຍ ແລະ ມື້ບໍ່ແມ່ນແທ້ ວັນພັກທຳມະດາ ກໍພໍ່ແມ່ເຮົາກໍມາ ແລະ ກໍບຸນກະຖິນຫາກໍແລ້ວ ບໍ່ທັນໄດ້ວັນ ແລະ ກະເດືອນໜຶ່ງອີກສີ່ຄັ້ງ ສະນັ້ນອາດຕະມາເອງກໍເລີຍວ່າ ເທດຍິ່ງໃຫຍ່ກໍແມ່ນອອກ ຄືຊິເປັນຮ້ອຍແດ່ ສະນັ້ນ ອັນຊິປະ ກໍເປັນໄປບໍ່ໄດ້. ບຸນນະມັດສະການພະທາດຫຼວງ ກໍຖືວ່າເປັນບຸນຍິ່ງໃຫຍ່ຂອງເຮົາຫັ້ນນະ. ເກີດມາບັນຈົບຄົບຮອບ ແລະ ພະເດດພະຄຸນທັງສອງປີນີ້ ທີ່ອາດຕະມາໄດ້ຕັ້ງກອງຂຶ້ນທັງສອງ ກອງທີໜຶ່ງ ກໍຄືອຸທິດເຖິງພະເດດພະຄຸນຍາທ່ານ ດັອກເຕີ ມະຫາສິງທອງ ທິຕະທຳໂມ ບັນລືສັກ ແລະ ກອງທີສອງ ປີນີ້ ກອງທັງສອງນີ້ກະສະເຫຼີມຫູສະເຫຼີມຕາ ເພິ່ນກະຫາກະຕັ້ງກອງບຸນ ເມື່ອວັນອາທິດທີ່ຜ່ານມາ ທຳບຸນພ້ອມເຖິງຍາພໍ່ຍົນ ກໍລະສະປຸ ໃໝ່ໆ ອາດຕະມາກໍເລີຍບໍ່ຢາກເອົາອອກ ເພາະແມ່ນສະໄປ ກໍເລີຍເປັນໂອກາດທຳບຸນຫາພະເດດພະຄຸນຍາທ່ານໃຫຍ່ ບຸນເລີດ ສິລິວົງສັກ ກອງໜຶ່ງ. ສະນັ້ນໃນມື້ນີ້ ຫຼືວ່າປີນີ້ ເຮົາເຮັດໄດ້ສ່ຳນີ້ ຍາທ່ານ ສິງທອງ ບັນລືສັກ ທິຕະທຳໂມ ທ່ານ ດັອກເຕີ ສິງທອງ ບັນລືສັກ ທິຕະທຳໂມ ພະທາດຫຼວງວຽງຈັນ ແລ້ວກໍຍາທ່ານ ບຸນເລີດ ໂດຍສະເພາະກໍຄືທ່ານທອງ ໄປນຳກັນ. ເພິ່ນກໍໄດ້ຄິດໃສ່ໃຈຫາ ເພິ່ນກໍຢາກເຮັດຕົ້ນດອກເຜິ້ງ ໃຫ້ເປັນການບູຊາພະລັດຕະນະໄຕ ກໍມີຜາສາດເຜິ້ງ 1 ບາດເພິ່ນຈະໃສ່ 15 ບາດ ພີ່ນ້ອງ ເປັນການແກ້ບາບ ແລ້ວກໍຜາສາດເຜິ້ງອັນສວຍງາມ ຫາຍພະຍາດຕິໂລຄາ ຕາມຄວາມເຊື່ອມາແຕ່ ພະທາດຫຼວງວຽງຈັນ ສະນັ້ນ ຄັນວ່າເປັນໄປ ໄດ້ ຍາທ່ານ ດັອກເຕີ ພະມະສິງທອງ ບັນລືສັກ ບິດາຈານພະຄະນະສົງລາວຕ່າງແດນ ເຮັດໃຫ້ມັນດີຂຶ້ນ ຜາສາດເຜິ້ງອີກສາມ ເນາະ ຍາດຖາວອນເນາະ ເອົາເດ້ ສາທຸ ກົດຕິດຕາມໃຫ້ເປັນກຳລັງໃຈເດີ ບຸນຮັກສາພະຄຸ້ມຄອງພະເຈົ້າ ເຊີນຮັບພອນເດີພີ່ນ້ອງ. ອິດຊິຕັງ ປັດຕິຕັງ ຕຸມຫັງ ຂິບປະເມວະ ສະມິດຊະຕຸ ສັບເພ ປູເຣນຕຸ ໂດຍພະອາຈານບຸນອວນ ບຸນຍາລິດ ເຈົ້າອະທິການວັດ. ນັ່ງນີ້ ຮັບພອນທີ່ບ້ານ ນັ່ງລົງພໍດີເລີຍ. ສາທຸ ສາທຸ. ວິວັດຊັນຕຸ ສັບພະໂລໂກ ວິນັດສະຕຸ ມາເຕ ມານັ່ງນີ້ ມານັ່ງ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ສາທຸ. ມິຕາ ຈັກກາ